ແລ້ວທາງອອກ ອອກໄປທາງໃດຕູ້ນີ້? ເອີ ໃຫ້ເຂົາເຮືອນມາຊ່ວຍຢູ່. ໂອ້ ອອກໄປທາງເຮືອນນ້ອງຫຼານ້ອຍເນາະ. ນ້ອຍນີ້. ຄັບ ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດ ເມື່ອກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງເນາະ. ພີ່ນ້ອງ ມື້ນີ້ກໍນ້ອງໜວດກໍໄດ້ອອກຈາກທາງເຮືອນຂອງນ້ອງນ້ຳເພິ່ນ ແວະວຽນເຂົ້າມາຫາທາງພໍ່ຕູ້ອາເລຍ ຫຼືວ່າພໍ່ຕູ້ສາຍາ 7 ປີເນາະພີ່ນ້ອງ ມາຖາມເລື່ອງດິນດອນຕອນຫຍ້າເນາະ ທີ່ວ່າທາງບ່າວຊຽງເພິ່ນຊື້ໃຫ້ເນາະພີ່ນ້ອງເອີຍ ວ່າເພິ່ນໄດ້ໃນລາຄາເທົ່າໃດເນາະ ທາງອອກທາງເຂົ້າໄປທາງໃດເນາະພີ່ນ້ອງ ເພາະວ່າເປັນທາງຕັນພີ່ນ້ອງເອີຍເນາະ ເປັນດິນຕາບອດເດ້ພີ່ນ້ອງເອີຍ. ເບິ່ງນີ້ກໍໄດ້ເນາະ ວ່າເພິ່ນຊິເປີດທາງອອກທາງພຸ້ນ ຫຼືວ່າຊິອອກທາງໃດ ອັນນີ້ກໍຊິຖາມເບິ່ງທາງພໍ່ຕູ້ເນາະ. ໄປ ໄປເບິ່ງໄປຊົມກັນເນາະພີ່ນ້ອງ ເພິ່ນກຳລັງຂຸດອັນນັ້ນຢູ່ພີ່ນ້ອງເອີຍເນາະ. ໄປເບິ່ງຊົມກັນເດີເນາະພີ່ນ້ອງ. ໝາກຕົ້ນພີ່ນ້ອງ ປາດໂທ້ ງາມເດີໝາກຕົ້ນນີ້ ເພິ່ນຊິປຸກ ເພິ່ນໄຖຖິ້ມບໍ່ໝາກຕົ້ນນີ້ເນາະພີ່ນ້ອງ. ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ໃຫ້ເຮັດເຮືອນຊານນີ້. ໂອ້ ດິນນີ້ເປັນດິນຂອງພໍ່ຕູ້ບໍ່? ເຈົ້າ ເຈົ້າ ດິນລູກເຮົາເລີຍ ດິນລູກເຮົາເລີຍ. ແລ້ວພໍ່ຕູ້ມີແບ່ງຂາຍໃຫ້ທາງພໍ່ຕູ້ອາເລຍ ອາເລຍນີ້. ໂອ້. ອັນນັ້ນກໍຜູ້ເຮັດບໍ່ໄດ້ ອັນນັ້ນກໍງ່ຽງ ຜົມບໍ່ເຮັດບໍ່ໄດ້ຄືກັນ. ອັນນີ້ລະຫາບ່ອນມັນງາມ. ໂດຍ. ຜູ້ໜຶ່ງຊ່ວຍຜູ້ໜຶ່ງ ຜູ້ໜຶ່ງຊ່ວຍຜູ້ໜຶ່ງ ຜູ້ໜຶ່ງ. ເຂົາລວມໝົດບ້ານໝົດ. ເອົາ ຕູ້ມັນອີກກໍໄດ້ຕູ້. ເອີ. ມັນຢູ່ທຽງກັບພໍ່ຕູ້ນີ້ ມື້ນີ້ ໝົດບ້ານນີ້. ສະບາຍດີເດີຕູ້ເດີ. ໂດຍ ໂດຍ. ໂດຍ. ປ້າໂທ້ ພໍ່ຕູ້ກໍຕາກແດດຈົນໜ້າດຳກຳເດີ. ແບບນັ້ນແຫຼະຄົນງາມ. ຕູ້ ລູກຂໍຖາມແດ່ ອັນດິນນີ້ ຊື້ນີ້ ໃຜເປັນຄົນຊື້ໃຫ້ເຈົ້ານີ້? ບ່າວຊຽງ. ບ່າວຊຽງ. ໂດຍ. ເອີ ຊື້ນຳພໍ່ຕູ້ເນາະ. ໂດຍ. ອໍ ຂໍອະນຸຍາດຕູ້ ເຈົ້າຊື່ຫຍັງຕູ້? ອາມຽກ. ຮະ? ອາມຽກ ອາມຽກ. ອາມຽກ. ເອີ. ໂອ້ ເນາະ ຊື່ເພິ່ນສອງຄົນນີ້ມີແຕ່ຊື່ຍາກໆເດີພີ່ນ້ອງ ຖ້າບໍ່ຕັ້ງໃຈຟັງດີ. ແມ່ນອາລະຍະ. ອາລະຍະ ອາມຽກ. ອາມຽກ. ໂອ້ ເນາະ ເພິ່ນເປັນຜູ້ມີແບ່ງຂາຍດິນໃຫ້ທາງພໍ່ຕູ້ອາເລຍເນາະ. ເອີ. ຊື້ໃນລາຄາເທົ່າໃດນີ້ນະ? 15. ໂອ້ 15 ລ້ານ. ເອີ. ລາຄາ 15 ລ້ານນີ້ ຈັກແມັດຄູນຈັກແມັດຕູ້? ມາປະມານວ່າ 14 ເອີຍ ທາງກວ້າງ. ໂອ້ ທາງກວ້າງ 14. ເອີ ຍັງວ່າແທກຢູ່ວານນີ້ ເຮົາບໍ່ຈັກແມັດນັ້ນ. ໂອ້ ເຂົາແທກຮຽບຮ້ອຍແລ້ວວານນີ້. ໃສ່ຮອດຢູ່ ຈາກໃສຮອດໃສນີ້ນະ? ນີ້ ຫຼັກ ຫຼັກ ຫຼັກອັນ ດຳໆນີ້. ດຳ ໂອ້ ດຳໆນີ້. ເດີ ເຮົາປູກແລ້ວ. ໂອ້ ເນາະ ແລ້ວກໍໄປພຸ້ນ. ແບບທີນີ້ລະ ມັນນີ້ເດ້ ສະບັດນີ້. ອັນນີ້ໄປປູກບ່ອນໃໝ່ອີກ. ໂອ້ ຖ້າວ່າ ເຮີນີ້ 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 ມື້ໃດກໍຢາກເຮັດເຮືອນນີ້. ມື້ໃດຢາກກວາດໆນີ້ລະ ເຮີນີ້ ເຮົາໄປຊ່ອຍ ໄປປູກໃໝ່ອີກ. ໄປຍ້າຍໄປຊຽບມາບ່ອນ ບ່ອນໃດທີ່ວ່າມັນຫ່າງມັນຕາຍ. ເອີ ໄປຊ້ອນໃສ່ເນາະ. ໃຊ່ ໃຊ່. ຖ້າວ່າບໍ່ມີກໍໄຖຖິ້ມ. ເອີ ໄຖຖິ້ມ ເນາະ ສົມມຸດວ່າບໍ່ມີໝ່ອງປູກ ເຮົາຊິປູກໃສ່ໄມ້. ເອີ. ຍັງມີໝ່ອງ ຍັງມີເນາະ. ເປົ່າວ່າງ. ລູກຂໍຖາມໄດ້ບໍ່? ເຈົ້າ. ແລ້ວທາງອອກ ອອກໄປທາງໃດຕູ້ນີ້? ໂອ້ ໃຫ້ເຂົາເຮືອນມາຊ່ວຍຢູ່. ໂອ້ ອອກໄປທາງເຮືອນນ້ອງຫຼານ້ອຍເນາະ. ນ້ອຍນີ້. ລາວກໍຊ່ວຍ ໄມ້ນີ້ກໍລາວກໍຊ່ວຍ ເຂົາກໍຕັດຊ່ວຍລາວນີ້ແຫຼະ. ປິດໄມເດີຕູ້ເດີ. ເອີ. ອໍ ບໍ່ແມ່ນດິນຕາບອດເນາະ. ໂດຍ. ໂດຍ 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 ນຶກວ່າເປັນດິນຕາບອດເນາະ ທາງນັ້ນເພິ່ນ ເຮັດທາງ ເປີດເປັນທາງອອກໃຫ້ເນາະ. ໂດຍ. ໄມ້ໃນລາວໃຫ້ຕັດ. ລຳໜຶ່ງ ດີລົດເຂົານີ້ ຍັງກໍໃຊ້ຢູ່ນີ້ໝົດ. ມື້ນີ້ລະມາເບິ່ງນຳເພິ່ນເນາະ. ໂດຍ. ມາບອກໝ່ອງຫຼັກໝ່ອງວ່າຮອດໃສຮອດໃສເນາະ. ໂດຍ. ເປັນໄງຕູ້ ດີໃຈບໍ່? ດີໃຈແລ້ວ ເນາະ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເນາະ ທີ່ໄດ້ຢິບຍື່ນມືເຂົ້າມາຊ່ວຍເຫຼືອທາງຄອບຄົວພໍ່ຕູ້ອາເລຍເນາະ. ເຫັນຄວາມລຳບາກຂອງເພິ່ນພີ່ນ້ອງເອີຍ ທາງໜວດກໍສະແດງຄວາມດີໃຈນຳພໍ່ຕູ້ຫຼາຍໆເນາະ ທີ່ວ່າເພິ່ນຍັງ ເພິ່ນວ່າຄົນດີເນາະ. ໂດຍ. ເຮັດດີຕ້ອງໄດ້ດີເນາະ. ໂດຍ. ຂອບບຸນຂອບຄຸນນຳທາງພໍ່ຕູ້ນຳເນາະ ທີ່ໄດ້ບິແບ່ງໃຫ້ທັງໝ່ອງຊົນໝ່ອງເຊົາທາງພໍ່ຕູ້ເນາະ. ໃຫ້ຢູ່ດີມີແຮງເດີຕູ້ເດີ. ໂດຍ ໂດຍ ເນາະ ທີ່ໄດ້ ແມ່ກໍແມ່ນໃຫຍ່ແລ້ວນີ້ກໍຊ່ວຍໃຫ້ເຂົາ ຊ່ວຍລາວນີ້. ໂດຍ ໂດຍ. ທຸກຍາກຈັກເທົ່າໃດປີ ຈັກເທົ່າໃດເດືອນ ອາຍຸປະມານວ່າເກືອບ 50 ໄປແລ້ວ ພໍ່ຕູ້ນີ້ນະ. ເຖົ້າແລ້ວ. ເກືອບ ຍັງບໍ່ຮອດ 50 ນະ. 50 ເອີຍ ອັນນີ້ ເນາະ ໜ້າຊິລາວໆ 50 ເນາະ. ຕູ້ເດ້ ລູກຂໍອະນຸຍາດເດ້ ອາຍຸຈັກປີ? 65. 65 ແຕ່ພໍ່ຕູ້ເພິ່ນຢູ່ດີກິນດີ ອ້ວນດີພີມັນເດ້ພໍ່ຕູ້ນີ້. ເປັນພີ່ນ້ອງກັນບໍ່ຕູ້ນີ້ນະ? ເປັນພີ່ນ້ອງ. ທຸກອີ່ຫຼີ ທຸກໃນເບິ່ງເຮືອນຊານກໍບໍ່ມີ ຫຍັງກໍບໍ່ມີ ເນາະ. ແມ່ນຢູ່ ລູກເຫັນກໍ ໂອ້ຍ ຫຍັງກໍບໍ່ມີ ເຂົ້າກິນກໍບໍ່ມີ ໝ່ອງຢູ່ໝ່ອງເຊົາ ໝ່ອງຊົນກໍລຳບາກເນາະ. ເອົາລະ ບາດນີ້ຍິ້ມໄດ້ແລ້ວເນາະລຸງເນາະ ຕູ້ເນາະ. ໂດຍ ໂດຍ. ຍິ້ມໄດ້ແລ້ວຕູ້ບາດນີ້ເນາະ ກໍຖືວ່າໄດ້ 5 ເປີເຊັນແລ້ວເນາະ. ໂອ້ ໄດ້ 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 5 ເປີເຊັນແລ້ວພີ່ນ້ອງເອີຍ. ພາລູກເລາະເບິ່ງຫຼັກເດີ ໂດຍ ໂດຍ ໂດຍ. ໄປ ຄ່າໃດຮອດໃດ ຮອດໃສໝ່ອງໃດແດ່ ເນາະ ໃຫ້ພີ່ໃຫ້ນ້ອງເພິ່ນ ທັງ FC ເພິ່ນໄດ້ເບິ່ງໄດ້ຊົມແດ່. FC ເພິ່ນກໍຄອມເມັນມາຫາລຸງໜວດ ໂອ້ຍ ນີ້ຫຼັງນີ້ ໄປໃສ? ໂອ້ ຈາກນີ້ຮອດໃສບາດນີ້? ໄປໃສ? ໄປຮອດພຸ້ນ ນຳເບິ່ງ ພໍ່ຕູ້ FC ເພິ່ນກໍຄອມເມັນມາຫາທາງລຸງໜວດວ່າ ໄປຫາພໍ່ຕູ້ອາເລຍແດ່ເດີ ເພິ່ນວ່າ. ອ້າວ ເນາະ ລຸງໜວດກໍໄດ້ເຂົ້າມາເດີພີ່ນ້ອງເນາະ ມາໃຫ້ກຳລັງໃຈກັນເນາະ. 14 ແມັດວ່າຕິຕູ້? ໂດຍ. ຄູນຈັກແມັດນະ? ໂອ້ຍ ເຮົາລືມແລ້ວ ລືມແລ້ວ ຫຼັງຈັກແມັດ. ໂອ້ ໃສແປງໄດ້ຈ້ະບັດນີ້? ນີ້ໄປຢູ່ພຸ້ນ ໄປພຸ້ນ. ໂດຍ. ໄປເຊິ່ງບ້ານໃໝ່ເລີຍເນາະ. ໂດຍ. ກໍຊິປະມານ 14 ແມັດຄູນ 14 ແມັດ ຫຼືວ່າ 15 ແມັດພີ່ນ້ອງເອີຍ. ທາງຍາວນີ້ຊິປະມານ 15 ແມັດໄດ້ເບິ່ງ. ໂດຍ. ເນາະ. ໂດຍ. ປະມານ 15 ແມັດທາງຍາວ ແຕ່ທາງສັ້ນນີ້ປະມານ ອາດຈະເປັນ 14 ຄືລາວເວົ້າດີບໍ່ຈັກ. ໂດຍ. ເນາະພີ່ນ້ອງ. ໃນລາຄາ 15 ລ້ານກໍຖືວ່າລາຄາຍ່ອມເຍົາ. ໂດຍ. ເນາະ. ໂດຍ. ພີ່ນ້ອງເອີຍ ສຳລັບຄົນທີ່ວ່າງ່າຍກະພໍເກັບອອມລອມລິບຊື້ໄດ້ເນາະ ຖ້າວ່າຄົນທົ່ວໄປເນາະພີ່ນ້ອງເນາະ. ໂດຍ. ຖ້າວ່າເວົ້າເຖິງຄົນທີ່ວ່າທຸກຍາກລຳບາກອີ່ຫຼີກະຖືວ່າຫຼາຍສົມຄວນເນາະຕູ້ເນາະ. ໂດຍ. ສຳລັບ 15 ລ້ານເນາະ ແລ້ວຄົນທີ່ວ່າພໍມີລາຍໄດ້ສຳລັບສ່ຳໜຶ່ງກໍຖືວ່າຍ່ອມເຍົາເນາະ. ໂດຍ. ມາຮອດນີ້ເນາະຕູ້ເນາະ. ມາຮອດນີ້ແລ້ວ. ມານີ້ ພີ່ນ້ອງເອີຍ ພຸ້ນ ທາງພີ້ກັບພີ້ເດ້ເນາະ. ໂດຍ. ນີ້ກໍພຸ້ນ ໄມ້ນີ້. ຕູ້ອາເລຍ ພີ່ນ້ອງເອີຍ ເພິ່ນພາມາເບິ່ງທີ່ ທັງທີ່ວ່າບ່າວຊຽງຊື້ໃຫ້ເນາະ. ມານີ້ເນາະ. ຈາກນີ້ ນີ້ເດີ ຈາກນີ້ຕິ. ໂດຍ. ໄປຫຼັກໃສ່ຫຼັກພຸ້ນເນາະ. ໃຊ່ ໃສ່ຫຼັກພຸ້ນ ໄປແຄມໆນີ້. ຖ້າເພິ່ນມາຢືນພີ້ຈະຕູ້ເຮົາ ຮູ້ແລ້ວວ່າຢູ່ໃສບາດນີ້ພີ່ນ້ອງເອີຍ. ໂອ້ ຢືນເບິ່ງທາງພີ້ເດີ ຢ້ານເຫັນບໍ່ເນາະ. ອັນລູກເມຍໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ເມືອແຕ່ເຮັດສວນນະ. ໄປຂຸດມັນນະ ປູກເລີຍ. ອັນນັ້ນມັນອັນນີ້ເດີຕູ້ ມັນນີ້ຊິປູກເຮືອນປູກຊານນີ້ ມັນນີ້ເພິ່ນກໍຊິເອົາໄປປູກໝ່ອງອື່ນບໍ່? ໂດຍ. ຮືນີ້ໄປປູກຢູ່ພຸ້ນ. ໄປປູກໃໝ່ເນາະ. ໂດຍ. ເພາະວ່າມັນກຳລັງງາມເດ້ພີ່ນ້ອງເອີຍ. ໂອ້ຍ ງາມແລ້ວ ຫຼາຍຫ່ຽວຫຼາຍຂີ້ເນາະ ງາມ ກໍບໍ່ມີງາມເບິ່ງ. ເພາະໝ່ອງນີ້ມັນໃກ້ຊາຍຄາເຮືອນເນາະ. ໂດຍ. ພີ່ນ້ອງເອີຍ ໃກ້ເດີ່ນບ້ານເດີ່ນຕີນ ຕີນເຮືອນນະ ໃສ່ຄາເຮືອນລົງມາພີ່ນ້ອງເອີຍ. ໂດຍ. ມັນກໍເລີຍງາມດີ ແບບນອນກໍຍິ້ມເປີຍໆໄດ້ເດເນາະ. ໂດຍ. ແບບວ່າໄດ້ມີທີ່ ເລີ່ມມີທີ່ມີທາງເນາະ. ບໍ່ໄດ້ອົກໄດ້ໃຈຫຼອກ. ຮະ? ບໍ່ໄດ້ອົກບໍ່ໄດ້ໃຈ ໄດ້ດິນແລ້ວ. ແລ້ວເລື່ອງໄມ້ເຮືອນໄມ້ຊານມີຫຼືບໍ່? ໂດຍ. ຮະ? ຄັນເຮົາເຮັດ ບໍ່ ໄມ້ຊິປຸກເຮືອນນີ້ມີແລ້ວບໍ່ຕູ້? ໂດຍ. ຮະ? ຍັງ. ຍັງເນາະ. ໂດຍ. ເຮັດໄດ້ຊິໄດ້ ຈັ່ງໃດຊິໄດ້ບາດນີ້? ເຮົາເຮືອນເກົ່ານະ ໄປຕັ້ງຢູ່ນີ້ໂລດ. ອໍ ຊື້ເຮືອນເກົ່າມາຕັ້ງຢູ່ນີ້. ໂດຍ. ເນາະ ພີ່ນ້ອງ ກະລາວຍັງບໍ່ຮູ້ເນາະ ພີ່ນ້ອງເອີຍ. ເອີຍເນາະ. ໄດ້ເຮືອນເກົ່າຕັ້ງຢູ່ນີ້ແລ້ວ ເຮືອນໃໝ່ແລ້ວຕັ້ງຢູ່ພຸ້ນ. ນ້ອຍໃຫຍ່ກະດີໃຈບາດນີ້ເນາະ ເພາະມັນເປັນເດີ່ນຂອງເຈົ້າຂອງເນາະ. ໂດຍ. ວ່າຢ່າງໜ້ອຍກໍມີທີ່ມີທາງແບບເປັນຂອງຕົວເອງແລ້ວກໍດີຢ່າງໜຶ່ງ. ໂດຍ. ບາງທີວ່າບໍ່ໄດ້ຄິດວ່າ ໂອ້ ມື້ໃດເພິ່ນຊິມາໄລ່ອອກເນາະ. ໂດຍ. ນີ້ເຮົາຄິດວ່າບໍ່ຕຳແຍກ ບໍ່ບັນໄປແບບນີ້ບັນນັ້ນ ໄປຢູ່ນີ້ ນີ້ກໍເຮົາໄດ້ກະດິນເຮົາ ໂອ້ຍ ເຮົາຢູ່ສະບາຍ ສາທຸ. ນີ້ເຮົາໄດ້ ນີ້ຂອງເຮົາ ກະດິນເຮົາ ເຮົາປູກອັນນີ້ ປູກອັນນັ້ນຂອງເຮົາ ນັ້ນເຮົາຢາກໄດ້ນັ້ນແຫຼະ. ໂດຍ ດີໃຈຫຼາຍ. ດີໃຈຫຼາຍໆ. ນີ້ເຮົາເຮັດເມືອແຕ່ໄຮ່ ນີ້ເຮົາຢູ່ເຮືອນເຮົາ. ໂອ້ ນີ້ກະດິນເຮົາ ນີ້ເມືອແຕ່ໄຮ່ກະດິນໝູ່. ໂອ້ຍ ເຈົ້າປູກຫຍັງນີ້ບໍ່? ນັ້ນ. ໂດຍ. ເຮົາຫາຍເດ້. ໂດຍ. ບໍ່ແມ່ນກະດິນເຈົ້ານັ້ນນະ. ແມ່ນຢູ່ ຊ່ວງພີ່ນ້ອງເນາະ. ໂດຍ. ເພາະວ່າສົມມຸດວ່າເຮົາຢາກປູກແນວຢູ່ໝາກໄມ້ ເປັນແນວທີ່ວ່າເຮົາກິນໄດ້ ຫຼືວ່າປູກເປັນຫັ້ນເປັນນີ້ເນາະ. ໂດຍ. ບາງເທື່ອເພິ່ນບໍ່ໃຫ້ປູກເນາະ. ໂດຍ. ເບິ່ງເຮົາປູກເຮືອນເຮົາບ່ອນນັ້ນ ບ່ອນຮົ່ມໆນັ້ນ ໝູຫາຍ ກະດິນເຮົາ. ແບບນັ້ນແຫຼະ ເຮົາ ໂອ້ຍ ເຮົານອນບໍ່ຫຼັບ. ບາດນີ້ເດ້ຫະ ບາດນີ້ນອນຫຼັບບໍ່ບາດນີ້? ບາດນີ້ ໂອ້ຍ ອັນນີ້ຕົວຈິງຂອງເຮົາ ນອນຫຼັບແລ້ວ. ພູມໃຈເນາະ. ພູມໃຈແລ້ວ. ພູມໃຈແລ້ວ ພີ່ຕູ້ລາວກໍວ່າລາວແບບວ່າຕັ້ງແຕ່ເກີດມາກໍຍັງບໍ່ມີນີ້ເປັນດິນຂອງຕົວເອງເລີຍບໍ່? ໂດຍ. ບໍ່ເຄີຍບໍ່ຕູ້? ບໍ່ເຄີຍ. ຄັ້ງແລກເລີຍບໍ່ນີ້? ໂອ້ ຂອງເຂົາຄືເຮັດບໍ່ໄດ້ແລ້ວ. ບໍ່ ໝາຍເຖິງວ່າຕັ້ງແຕ່ພໍ່ຕູ້ເກີດມານີ້ ເພິ່ງວ່າມີດິນເປັນຂອງຕົວເອງນີ້ຄັ້ງແລກເລີຍບໍ່? ເອົາ ຄັ້ງແລກເລີຍເນາະ. ຄັ້ງແລກໄດ້. ເນາະ ແລ້ວກໍຍິ້ມເປີ້ຍອີ່ເປີ້ຍໄດ້ບາດນີ້ແລ້ວກັນເນາະ. ໂດຍ ແລ້ວກໍດີໃຈເດ້. ດີໃຈແລ້ວ. ນອນບໍ່ຢາກຫຼັບເລີຍເນາະ. ໂດຍ. ດີໃຈພີ່ນ້ອງ. ໂອ້ຍ ປົກກະຕິ ເຮົາໄດ້ດິນນີ້ເຮົານອນສະບາຍສະບາຍ. ນະ ທາງອອກອະ ເພິ່ນປ່ອຍ ເພິ່ນໃຫ້ເຮົາຈົ່ງທາງນັ້ນເນາະ. ເຮົາຕັດໄມ້ແມ່ລະນ້ອຍນີ້. ເຮົາເອົາ ຊື່ນີ້ ຊື່ເປັນຊື່ຂອງໃຜຕູ້ນີ້? ຂອງອ້າຍເຮົານີ້. ບໍ່ແລ້ວ ອັນວ່າທັງທີ່ວ່າບ່າວຊຽງຊື້ແລ້ວ ເພິ່ນເຊັນເປັນຊື່ຂອງໃຜ? ເຊັນຊື່ຂອງລູກມັນ. ລູກໃຜ? ລູກອ້າຍເຮົາຢູ່ນຳກັນນີ້ແຫຼະ. ບໍ່ ລູກຖາມວ່າໝາຍເຖິງວ່າດິນຜືນນີ້ ເອົາເຫື່ອເຂົ້າຕາພີ່ນ້ອງ ດິນຜືນນີ້ ແລ້ວທີນີ້ຊື້ແລ້ວລຽບຮ້ອຍແລ້ວ ມອບກຳມະສິດໃຫ້ໃຜ? ໃຫ້ເຈົ້າ ຫຼືວ່າໃຫ້ລູກ ໃຫ້ໃຜ? ໃຫ້ທາງໃດນະ? ອັນນັ້ນນະ. ໂດຍ. ອັນນີ້ຄືມັນຊື້ແລ້ວມັນມອບໃຫ້ເຮົາເລີຍ. ໂອ້ ມອບໃຫ້ເຈົ້າເລີຍ. ໂດຍ. ເປັນຊື່ເຈົ້າເລີຍ. ເປັນຊື່ເຮົາ ຊື່ເຈົ້າພຽງຜູ້ດຽວ. ໂດຍ. ບໍ່ມີແບບວ່າຜູ້ນັ້ນນູ້ນນີ້ນັ້ນມາເວົ້າຫັ້ນເວົ້ານີ້ ເຈົ້າມີສິດເວົ້າໄດ້ເນາະ. ໂດຍ. ຢາກໄດ້ຄືນ ຢາກໄດ້ນັ້ນນະ. ສົມມຸດວ່າ ບອກເຮົາ ສົມມຸດວ່າລູກຫຼານ ລູກເຕົ້າເຫຼົ່າກໍເຈົ້າເນາະ ສົມມຸດວ່າຢາກແບບອະນາຄົດຕໍ່ມື້ໃດມື້ໜຶ່ງເນາະ ສົມມຸດວ່າ ໂດຍ ຮ້າຍຄຽດກັບຕູ້ເນາະ. ໂດຍ. ຢາກໄລ່ພໍ່ຕູ້ອອກຈາກດິນຜືນນີ້ບໍ່ໄດ້ເດ້ເນາະ. ບໍ່ໄດ້ແລ້ວ ເພາະວ່າເປັນດິນຂອງພໍ່ຕູ້ເນາະ. ໂດຍ. ແຕ່ເບື້ອງນີ້ກໍກະດິນເຮົາ ເບື້ອງນີ້ກະດິນເຂົາ. ຄັນລົດໄປມາຢູ່ພຸ້ນເລີຍ ແກງແຄມນີ້ເລີຍ. ບໍ່ ໄປພຸ້ນເນາະ. ໂດຍ. ເຮັດລົດແກງໆ ປະຢູ່ນີ້ໂລດ ກະດິນເຂົາບໍ່ໄດ້ນັ້ນ. ກໍຖືວ່າທຳມະດາ ກວ້າງພໍໃຊ້ໄດ້ຢູ່ພີ່ນ້ອງເອີຍ ບໍ່ແຄບເກີນໄປ ແລ້ວກໍບໍ່ກວ້າງ ກໍຖືວ່າລາຄາທຳມະດາຍ່ອມເຍົາ ສົມລາຄາເນາະ. ສະຫຼຸບຄືຍັງໃຊ້ ໃນ ທ່ານກະ ຕະບອນຈຸປາງ ຕົວເດັດມາຈຸປາງ ກີເຕີກີ ເຕີ ລັກຮູກີກີ ຈຸກີກະຕະງາຕວງຈຸກີ. ຮະ ທຸ ທ່ານກະລຸງໜວດກະ ລູກກໍຈະຂໍຈົບຄລິບແລ້ວເນາະ. ໂດຍ ເພາະມັນຮ້ອນ ພີ່ນ້ອງເອີຍ ມັນແດດເນາະ. ໂດຍ ຕົນປະຕູເພິ່ນ ມີໃຜກໍມາຫາເຈົ້າແລ້ວມື້ນີ້? ໂດຍ ຮະ ມີທີມງານໃຜມາຫາເຈົ້າແລ້ວມື້ນີ້? ທີມງານນີ້ນະ ເຂົ້າມາຫານະ. ບໍ່ມີ. ຮະ ບໍ່ມີ ຍັງບໍ່ມີ. ໂດຍ ຊັ້ນເນາະ ເອົາ ກະສະນັ້ນລຸງໜວດກໍໄດ້ຂໍຈົບຄລິບໃຫ້ທາງພໍ່ຕູ້ລ່ຳລາເລີຍເນາະຕູ້ເນາະ. ໂດຍ ສະບາຍດີເດີຕູ້ເດີ. ໂດຍ ໂດຍ ສະບາຍດີເນາະ ພີ່ນ້ອງກໍໄດ້ຖາມກັບເພິ່ນແລ້ວເນາະ ກໍລາຍລະອຽດຍັງບໍ່ ລຸງໜວດກໍບໍ່ໄດ້ພໍປານໃດດອກ ເພາະວ່າມັນຮ້ອນພີ່ນ້ອງ ເຫື່ອແດດ ເຫື່ອເຂົ້າຕາພີ່ນ້ອງເອີຍ. ພໍ່ຕູ້ລາວກໍຄືຊິເມື່ອຍແດ່ມື້ນີ້ ເພາະວ່າເບິ່ງລາວກໍເມື່ອຍຈາກການຮ້ອນເນາະ ເບິ່ງພີ່ນ້ອງ ລຸງໜວດເລີຍບໍ່ໃຫ້ລາວຢືນຫຼາຍພີ່ນ້ອງ ເພາະວ່າເພິ່ນ ຢ້ານວ່າເພິ່ນເມື່ອຍແຮງ ຢ້ານເພິ່ນເຖົ້າເລີຍເນາະ. ກະ ໂອ້ຍເນາະ ກະສະແດງຄວາມຍິນດີນຳພໍ່ຕູ້ອາເລຍຫຼາຍໆເນາະ ທີ່ໄດ້ດິນດອນຕອນຫຍ້າເປັນຂອງຕົວເອງພີ່ນ້ອງເອີຍ. ກະສຳລັບຄລິບນີ້ລຸງໜວດກໍໄດ້ຂໍລ່ຳລາເນາະ ຝາກຂອບບຸນຂອບຄຸນໃຫ້ພໍ່ແມ່ພີ່ນ້ອງ FC ຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງລຸງໜວດເນາະ ເພື່ອລຸງໜວດກໍຈະໄດ້ມີກຳລັງໃຈຖ່າຍຄລິບລົງຄລິບໃໝ່ໆໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນໄປເລື້ອຍໆ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍ ມຸງທອງເພັງ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ກໍສະບາຍດີ ບາຍບາຍ.